ຫາເລາະເບິ່ງຫໍພິພິທະພັນບັ້ນຮົບລຳເຊິນ ລາວຫວຽດນາມ. ໂອ້ ງາມເດີພີ່ນ້ອງເດີ ໃຜມາບ້ານດົງ ມາເມືອງເຊໂປນກໍມາແວ່ເບິ່ງເດີ. ນີ້ ຫໍພິພິທະພັນຢູ່ທາງໃນ ຄອຍເບິ່ງທາງນອກຜູ້ນັ້ນ ເຂົ້າມາເລາະເບິ່ງທາງໃນ ງາມຄັກຢູ່ໃດ໋. ໃຜມາກໍມາຫາເລາະເບິ່ງເດີ ມາຫາເລາະທ່ຽວເລາະຊົມເບິ່ງ ຫໍພິພິທະພັນບັ້ນຮົບລຳເຊິນ. ນີ້ ເຄື່ອງຕ່າງໆມີເບິດພີ່ນ້ອງເອີຍ ເຄື່ອງສະໄໝແຕ່ເກົ່າ ສະໄໝສົງຄາມ ນີ້ປຶ້ມປະຫວັດ ປະຫວັດຕ່າງໆກໍມີ. ນີ້ເປັນປຶ້ມປະຫວັດຂອງທ່ານໄກສອນ ທ່ານໂຮຈິມິນ ແລະຫຼາຍໆທ່ານ ປະຫວັດຂອງຜູ້ນຳ ເຄື່ອງມືການແພດ. ໂອ້ ງາມໆ ພີ່ນ້ອງເອີຍ ຢູ່ທາງໃນນີ້ ງາມດີຢູ່. ນີ້ເປັນພາບແຜນທີ່ສະໄໝແຕ່ກີ້ ສະໄໝສົງຄາມ ເປັນພາບຈຳລອງ ຮູບພາບ. ໂອ້ ຕົວນີ້ເປັນແຜນທີ່ເນາະ. ແຕ່ລະບ້ານມີເບິດພີ່ນ້ອງເອີຍ ແຜນທີ່ຢູ່ໃນນີ້. ນີ້ ອາວຸດສະໄໝແຕ່ເກົ່າ. ມີຫຼາຍ. ຂ້າງໃນເປັນພາບ ຄືຄັກເດີ ເຮັດເປັນຮູບກໍໄດ້. ນີ້ ຕົ້ນໄມ້ຈຳລອງຄືເດ້ພີ່ນ້ອງເອີຍ. ໂອ້ ນີ້ບ່ອນປືນ ປືນຄົກ ປືນຫຍັງອັນນີ້ ປືນຄົກເນາະ. ນີ້ເຄື່ອງມື ອີເລັກໂທນິກເພິ່ນ ນີ້ເດ້ ເຄື່ອງສະໄໝແຕ່ກີ້ ກະປອກກະເປົາ ແພດ ແນວໃສ່ນ້ຳ ແນວໃສ່ນ້ຳກິນກໍມີ ຄົບເບິດແຕ່ລະຢ່າງ. ອັນນີ້ບາງຈ້ອງເຮັດເຂົາຕອນ